ໂອເຄ ສຳລັບ EP ນີ້ຂ້ອຍຊິພາມາຕັ້ງລະຫັດທຸລະກຳເນາະ ລະຫັດທຸລະກຳ. ຫຼັງຈາກທີ່ເຮົາເຂົ້າມາລັອກອິນເຂົ້າມາ BX ນັ້ນນະ ເຫັນບໍ່? ຫຼັງຈາກທີ່ເຮົາລັອກອິນເຂົ້າມາ BX ເຮົາກໍຊິເຂົ້າໄປທີ່ໂປຣໄຟ ປຶບ ໂປຣໄຟຕົວນີ້ ຈ້ຳເຂົ້າມາ ກໍຄືຫຼັງຈາກທີ່ຕັ້ງລະຫັດ 2FA ແລ້ວ ເຮົາກໍຕ້ອງຕັ້ງ ຂັ້ນຕອນຕໍ່ໄປເຮົາກໍຕ້ອງຕັ້ງລະຫັດຜ່ານທຸລະກຳນະ ເຫັນບໍ່? ເຮົາກໍຈ້ຳເຂົ້າມາສະວິດຕົວນີ້ ສະວິດຕົວນີ້ ປຶບ ລະຫັດຕົວນີ້ໃສ່ຈັ່ງໃດ? ກໍຄືວ່າໃສ່ລະຫັດທີ່ລັອກອິນ Gmail ກັບ BX ເລີຍເນາະ ເຫັນບໍ່? ຄືຈັ່ງຕັ້ງລະຫັດແບບດຽວກັບຕັ້ງລະຫັດ 2FA ເລີຍເນາະ ເຮົາໃສ່ລະຫັດຕົວນັ້ນ ໂອເຄ ຂໍໃສ່ລະຫັດ ຂໍໃສ່ລະຫັດກ່ອນນະ. ໂອເຄ ແລ້ວກະຕົວນີ້ ຕົວທີສອງນີ້ ບໍ່ຟ້າວ ບໍ່ຟ້າວຕ້ອງມານະ ເຮົາມາຕັ້ງລະຫັດຕົວທີສາມ ແລ້ວກະຕົວທີສີ່ ບາດນີ້ ຕົວທີສາມກັບຕົວທີສີ່ນີ້ໃສ່ແບບດຽວກັນນະ ຕັ້ງຕົວເລກຫົກໂຕນະ ເອົາເປັນປະມານ ສົມມຸດວ່າ 112233 ຈັ່ງຊີ້ກໍໄດ້ນະ ດຽວຂ້ອຍຊິຕັ້ງເປັນ 9955 ປະມານນີ້ ແລ້ວກໍ ໂອເຄ ປະມານນີ້. ຫຼັງຈາກນັ້ນເຮົາກໍແຄປໄວ້ເນາະ ແຄປໄວ້ ປ້ອງກັນຢ້ານລືມເນາະ ຫຼືວ່າຄັນເຮົາຈື່ແລ້ວ ເຮົາກໍເອົາໄປເຊບໄວ້ຢູ່ໂນ້ດກໍໄດ້ເນາະ. ໂອເຄ ຫຼັງຈາກນັ້ນເຮົາຕັ້ງລະຫັດຕົວທີສາມ ຕົວທີສີ່ແລ້ວ ເຮົາແຄປໄວ້ ແລ້ວກໍເຮົາມາເບິ່ງຕົວທີສອງ ບາດນີ້ເຮົາຊິກົດຕົວນີ້ ປຶບ ປຶບ ແລ້ວເຮົາກໍຊິອອກໄປທີ່ Gmail ເຫັນບໍ່? ແອັບ Gmail ມັນຢູ່ໃສ? ແອັບ Gmail ນີ້ ໂອເຄ ເຫັນບໍ່? ມັນກໍຊິຂຶ້ນມາຕົວແລກແລ້ວນະ ຂຶ້ນມາຕົວແລກ ແລ້ວກໍຊິມີຕົວເລກຕົວສີຂຽວຫົກໂຕ ຕົວນີ້ເຮົາກໍຈ້ຳຈຶ່ງໄປ ເພື່ອຄັດລອກໄປເນາະ. ໂອເຄ ຄັດລອກໄປ ປຶບ ເຮົາກໍເອົາໄປວາງ ເອົາໄປວາງໃສ່ລະຫັດຕົວນີ້ ປຶບ ຫຼັງຈາກທີ່ວາງແລ້ວ ເຮົາກໍ ໂອເຄ ຕົວນີ້ມາເປີດໃຊ້ງານເນາະ. ໂອເຄ ພຽງແຕ່ສ່ຳນີ້ ເຮົາກໍຖືວ່າຢືນຢັນຕົວຕົນຜ່ານໝົດແລ້ວເນາະ ຢືນຢັນຕົວຕົນຜ່ານໝົດລະ ສາມາດເຕີມຖອນ ຫຼືວ່າເທຣດໄດ້ປົກກະຕິແລ້ວເນາະ. ກະຊິປະມານນີ້ເນາະ ສຳລັບວິທີການສະໝັກເຂົ້າ BX ມີສາມຂັ້ນຕອນເນາະ ສາມຂັ້ນຕອນຫຼັກໆເລີຍ. ຄັນສະໝັກຜ່ານກໍຄືສາມາດເຕີມຖອນ ຫຼືວ່າເທຣດໄດ້ປົກກະຕິແລ້ວເນາະ. ໂອເຄ ສຳລັບຄລິບວິດີໂອນີ້ກະໝົດພຽງສ່ຳນີ້.